ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນປະເທດ ແລະ ກະຕ່າງປະເທດເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກະບ່າວຕຽງຊິມາຖ່າຍລົດ ແລ້ວກະຕອບຄຳຖາມສຳລັບ FC ໄທຖາມເຂົ້າມາ ພໍ່ແມ່ພີ່ນ້ອງເອີຍເນາະ. FC ຝັ່ງໄທເພິ່ນຖາມເຂົ້າມາຫຼາຍຢູ່ພໍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະບ່າວຕຽງຊິມາຖ່າຍໃຫ້ເບິ່ງ ມື້ນັ້ນບ່າວຕຽງຣີວິວໃຫ້ເບິ່ງນຳ ບໍ່ໄດ້ລ້າງ ມີແຕ່ຂີ້ຕົມອົກໂລກອີກເລກຢູ່ ພີ່ນ້ອງເອີຍ. ມື້ນີ້ບ່າວຕຽງລ້າງຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ກະໃໝ່ເຕີບຢູ່ ພີ່ນ້ອງເອີຍ. ບ່າວຕຽງກໍໄປປ່ຽນໂລໂກ້ມັນມາເປັນສີແດງເນາະ ບ່າວຕຽງມັກສີແດງ ພີ່ນ້ອງເອີຍ. ກັບບ່າວຕຽງຊິມາຕອບຄຳຖາມສຳລັບ FC ຖາມມາຫຼາຍ ພີ່ນ້ອງເອີຍ. FC ຢູ່ຝັ່ງໄທບອກວ່າ ບ່າວຕຽງ ລົດມັນ ອັນນ່າ ເປັນຂອງວີຄອດນີ້ ມັນມີແຕ່ 4x4 ນີ້ ມັນມີແຕ່ເຄື່ອງ 3000 ເຄື່ອງ 1900 ບໍ່ມີ ວ່າຊັ້ນ ພີ່ນ້ອງເອີຍ. ບ່າວຕຽງຢາກບອກ FC ຢູ່ຝັ່ງໄທວ່າ ມັນບໍ່ຄືກັນ ພີ່ນ້ອງເອີຍ ເພາະວ່າເພິ່ນນຳເຂົ້າມາຈາກ ບໍ່ໄດ້ນຳເຂົ້າມາຈາກໄທເນາະ ນຳເຂົ້າມາຈາກຍີ່ປຸ່ນເລີຍ ອັນນີ້ ພີ່ນ້ອງເອີຍ. ບ່າວຕຽງຖາມທາງເຊວຂາຍເພິ່ນຮຽບຮ້ອຍແລ້ວ ເພິ່ນນຳເຂົ້າມາເປັນຄັນຈາກຍີ່ປຸ່ນ ແລະກະອອບຊັນມັນນີ້ຊິບໍ່ຄືກັນກັບຢູ່ໄທ ພີ່ນ້ອງເອີຍ. ບາງຄັນເພິ່ນກະຊິຕັດອອບຊັນອອກເນາະ ແຕ່ວ່າຢູ່ລາວນີ້ ບ່າວຕຽງກໍງົງຄືກັນວ່າ ວີຄອດ 4x4 ນີ້ ຂັບເຄື່ອນສີ່ລໍ້ນີ້ ມັນມີຈັກ 1.9 ຫຼືວ່າເຄື່ອງ 1900 ນັ້ນເອງ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ບ່າວຕຽງມາແກະຄິ້ວອອກ ບ່າວຕຽງບໍ່ມັກ ພີ່ນ້ອງເອີຍ ຄິ້ວໂປ່ງລໍ້ມັນນີ້ແຫຼະເນາະ. ບ່າວຕຽງໄປໃຫ້ຊ່າງເພິ່ນແກະອອກແລ້ວ ກະບ່າວຕຽງມາຕິດສະຕິກເກີໃໝ່ ພີ່ນ້ອງເອີຍ. ພາຍນົງພາຍໃນນີ້ກະນີ້ແຫຼະເນາະ ຮົກຄືເກົ່າ ພີ່ນ້ອງເອີຍ ເພາະວ່າລົດໃຊ້ງານເນາະ. ນີ້ແຫຼະ ເປັນເຄື່ອງຈັກ 1900 ພີ່ນ້ອງເອີຍ. ດຽວບ່າວຕຽງຊິເປີດໃຫ້ພີ່ໃຫ້ນ້ອງເບິ່ງເນາະ. ໃໝ່ບໍ່ໃໝ່ກໍເບິ່ງນຳກັນນີ້ແຫຼະ ພີ່ນ້ອງເອີຍ ແຕ່ວ່າຮົກຄືເກົ່າເນາະ. ພີ່ນ້ອງຫຼາຍຄົນກໍຢາກເຫັນວ່າລ້າງມາແລ້ວນີ້ເປັນແນວໃດ ພີ່ນ້ອງເອີຍ. ລົດຢູ່ຝັ່ງລາວເນາະ ກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ໂອ້ ລົມເຂົ້າ ຕ້ອງຂໍໂທດຂໍອະໄພ ພີ່ນ້ອງເອີຍ ເພາະວ່າລົມຄ່ອນຂ້າງທີ່ຈະແຮງແດ່ສັກໜ່ອຍ ພີ່ນ້ອງເອີຍເນາະ. ມັນໜາວແລ້ວບ້ານເຮົາ ບໍ່ຮູ້ວ່າຝັ່ງໄທຊິໜາວຫຼືບໍ່ ພີ່ນ້ອງເອີຍ ແຕ່ຢູ່ຝັ່ງລາວນີ້ໜາວແຮງ. ອັນນີ້ກະເປັນເກຍກະປຸກເນາະ ພີ່ນ້ອງເນາະ. ເກຍກະປຸກ ເປັນເກຍທຳມະດາ ບໍ່ແມ່ນອໍໂຕ້. ຖ້າເປັນອໍໂຕ້ນີ້ ຖ້າອໍໂຕ້ ເກຍອໍໂຕ້ນີ້ຊິມີແຕ່ເຄື່ອງ 3000 ພີ່ນ້ອງ ຫຼືວ່າຈັກ 3000 ນັ້ນເອງເນາະ. ຖ້າເປັນອັນນ່າ ເຄື່ອງ 1.9 ນີ້ ມັນຊິມີແຕ່ເກຍອໍໂຕ້ ພີ່ນ້ອງເອີຍ. ອັນນີ້ຍັງບໍ່ແມ່ນທັອບສຸດເນາະ ຖ້າທັອບສຸດນີ້ ມັນກໍຊິແພງຂຶ້ນໄປອີກ ເປັນເກຍອໍໂຕ້ ພີ່ນ້ອງເອີຍ. ມັນຊິກົດປຸ່ມອັນຣີໂມດສະຕາດເຄື່ອງໃນຣີໂມດເລີຍ ພີ່ນ້ອງ ແຕ່ໂຕນີ້ຍັງສະຕາດບໍ່ໄດ້ຢູ່ເນາະ. ນີ້ແຫຼະ ນີ້ກໍຂັບເຄື່ອນສີ່ລໍ້ ແລ້ວກໍມີປຸ່ມຊ່ວຍລະບົບລົງທາງລາດຊັນ ພີ່ນ້ອງເອີຍ. ແລ້ວກໍໂຕນີ້ປຸ່ມກົດຂັບເຄື່ອນສີ່ລໍ້ເນາະ ພີ່ນ້ອງເອີຍ. ນີ້ແຫຼະ ມັນກໍກົດແລ້ວມັນກໍຂຶ້ນລົງທາງລາດຊັນ ແລ້ວກໍມີອັນນ່າ ທີ່ເພີ່ມເຂົ້າມາກໍຄືພັບກະຈົກໄຟຟ້າ ພີ່ນ້ອງເອີຍ. ນີ້ແຫຼະເນາະ ປັບໄຟຟ້າ ກົດໄຟຟ້ານີ້ແຫຼະ ພີ່ນ້ອງເອີຍ. ປົກກະຕິລຸ້ນເກົ່ານະ ມັນຊິ ເຮົາຕ້ອງຫັກເອົາ ພີ່ນ້ອງເອີຍ ແຕ່ວ່າຕອນນີ້ນີ້ເຮົາກົດຣີໂມດປັບ ມັນກໍເຂົ້າ ພັບເຂົ້າເອງເນາະ. ນີ້ແຫຼະ ພີ່ນ້ອງເອີຍ. ມາ ດຽວບ່າວຕຽງຊິພາເບິ່ງຫ້ອງເຄື່ອງບາດນີ້. ບ່າວຕຽງກໍຣີວິວສຸດລວດ ສຸດລວດໄປເລີຍ ພີ່ນ້ອງເອີຍ ແຕ່ວ່າ ຣີວິວຕົວຈິງກໍແມ່ນໄປເບິ່ງໃນຢູທູບ ຕາມເພຈເພິ່ນຣີວິວໃຫ້ເບິ່ງກໍໄດ້ເນາະ ຕາມອັນນ່າ ທາງເຊວເພິ່ນຢູ່ຕາມສູນຕ່າງໆ ເພິ່ນຊິເຈາະເລິກລາຍລະອຽດ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ນີ້ກໍຄືອັນນ່າ ເຄື່ອງຍົນຈັກ 1900 ບໍ່ແມ່ນຈັກ 3000. ອັນນີ້ກໍເລກເຄື່ອງ ເລກຈັກ ບ້ານເຮົາເອີ້ນເລກຈັກ ເລກຖັງເນາະ ຢູ່ພຸ້ນເອີ້ນອັນນ່າ ລະຫັດເຄື່ອງ ແລ້ວກະລະຫັດຄັດຊີ ພີ່ນ້ອງເອີຍ. ນີ້ກະອອກມາບໍ່ໄດ້ດົນ ກະຂີ້ຕົມໂອບຄືເກົ່າ ພີ່ນ້ອງເອີຍ ເພາະວ່າເຮົາເອົາມາລຸຍເນາະ. ກໍຄ່ອນຂ້າງທີ່ຈະແປັບດຽວຫັ້ນແຫຼະພີ່ນ້ອງເອີຍ ໝຸ່ນປຸ້ຍໆເນາະ. ນີ້ຄືຈັກ 1.9 ເດີພີ່ນ້ອງເດີ 1,900 ເນາະ ບໍ່ແມ່ນຈັກ ບໍ່ແມ່ນເຄື່ອງ 3000 ພີ່ນ້ອງເອີຍ. ນີ້ແຫຼະ ອັນໃບ ດຽວບ່າວຕຽງຊິຫາໃຫ້ເບິ່ງກ່ອນ ຈັ່ງຊິເຫັນພີ່ນ້ອງເອີຍເນາະ. ສຽງນີ້ ດຽວຖ້າໜັງສືລົດອອກມາ ບ່າວຕຽງກໍຊິຣີວິວໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ຫຼືວ່າເຫຼັ້ມທະບຽນລົດຫັ້ນແຫຼະເນາະ ເພາະວ່າມັນຈະມີຢູ່ໃນຫັ້ນຢູ່ພີ່ນ້ອງເອີຍ ເພິ່ນຊິບອກເບິດເນາະ. ດຽວບ່າວຕຽງຫາເບິ່ງແປັບໜຶ່ງ. ເດີພີ່ນ້ອງເນາະ ດຽວບ່າວຕຽງຊິຫາໃຫ້ເບິ່ງກ່ອນ ນີ້ເດ້ພີ່ນ້ອງເອີຍເນາະ ອັນນ່າ ເຄື່ອງ ອັນນີ້ໃບຊື້ຂາຍ ນີ້ພີ່ນ້ອງເອີຍ ເຄື່ອງ 1.9 ຫຼືວ່າ 1,900 ຊີຊີເນາະ 4x4 ພີ່ນ້ອງເອີຍ ນີ້ໃບຊື້ຂາຍເນາະ ຈັກ 1,900 ຫຼືວ່າເຄື່ອງ 1.9 ພີ່ນ້ອງເອີຍ ລຸ້ນນີ້ເນາະ ມີແລ້ວພີ່ນ້ອງເອີຍ ຢູ່ໃນບ້ານເຮົານີ້ ກໍມີໂຟວິນ ຫຼືວ່າໂຟວິວ ຫຼືວ່າຂັບເຄື່ອນສີ່ລໍ້ເນາະ ຫຼືວ່າ 4x4 ກໍແລ້ວແຕ່ຜູ້ຊິເອີ້ນ ມັນເອີ້ນແບບໃດກໍໄດ້ພີ່ນ້ອງເອີຍ ແຕ່ວ່າມີ 1,900 ເນາະ ມີເຄື່ອງ 1,900 ຢູ່ບ້ານເຮົາພີ່ນ້ອງເອີຍ. ໂອ້ ລົມຂະໜາດເລີຍ. ໂອເຄພີ່ນ້ອງ ກໍມີປະມານນີ້ເນາະ ເລື່ອງຂັບນີ້ກໍຖາມພີ່ນ້ອງ FC ບອກ ຖາມມາວ່າ ມັນອືດຢູ່ບໍ່ ບ່າວຕຽງ ກະຍອມຮັບວ່າຕ້ອງດຣອບກວ່າເຄື່ອງໃຫຍ່ ຫຼືວ່າຈັກໃຫຍ່ນັ້ນເອງເນາະ ເພາະວ່າມັນຈັກ 1,900 ຈັກນ້ອຍ ຫຼືວ່າເຄື່ອງນ້ອຍ ເຄື່ອງຍົນນ້ອຍ ມັນກະ ຄວາມແຮງມັນກະດຣອບລົງເປັນທຳມະດາພີ່ນ້ອງເອີຍ ແຕ່ວ່າເຮົາເນັ້ນປະຢັດນ້ຳມັນ ເພາະວ່າຖ້າເຮົາຊິເອົາເຄື່ອງໃຫຍ່ ຫຼືວ່າຈັກໃຫຍ່ນີ້ ມັນເປືອງນ້ຳມັນບໍ່ໄຫວດອກພີ່ນ້ອງ ເຮົາໄປເບິດມື້ເບິດເວັນເນາະ ໄປຕະຫຼອດເລີຍພີ່ນ້ອງເອີຍ ແທບຊິບໍ່ໄດ້ຢຸດພັກເລີຍແຫຼະ. ຕອນນີ້ບ່າວຕຽງກໍມາລ້າງອັດສີດຢູ່ໃນປ້ຳ ແລ້ວກໍອອກມາຈອດຢູ່ຄິວລົດເຊໂນນີ້ແຫຼະເນາະ ກໍເລີຍມາຣີວິວ ໄດ້ໂອກາດມາຣີວິວໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ມາກັບສາມສີ່ຄົນມື້ນີ້ ແລ້ວກໍບ່າວບຸນ ບ່າວຈັນເນາະ ແລ້ວກໍບ່າວຍາວພີ່ນ້ອງເອີຍ ບ່າວບຸນຈັບກ້ອງໃຫ້ບ່າວຕຽງ. ໂດຍ ສະບາຍດີ ໂດຍ ເປັນມືກ້ອງໃຫ້ເນາະ. ໂດຍ ມານຳກັນ ບ່າວຈັນກໍຈອດລໍຢູ່ ກໍເລີຍຫັ້ນນະ ມີໂອກາດຣີວິວໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ແມັກນີ້ກະຂອບ 18 ເນາະພີ່ນ້ອງເນາະ ມາກັບສູນເລີຍພີ່ນ້ອງ ມາກັບລົດຫັ້ນແຫຼະ ມາແຕ່ໂຮງງານເນາະພີ່ນ້ອງເນາະ. ດຽວເບິ່ງລອບໆ ກໍມີປະມານນີ້ພີ່ນ້ອງເອີຍ ນີ້ມີກ້ອງຖອຍ ແລ້ວກະສະຕິກເກີ 4x4 ພີ່ນ້ອງເອີຍ ບ່າວຕຽງກັນ ແລ້ວກະໂຕນີ້ກະມີແອຫຼັງເນາະພີ່ນ້ອງເນາະ ນີ້ ມີແອຫຼັງໃຫ້ ຜູ້ນັ່ງທາງຫຼັງກະຊິເຢັນແດ່ພີ່ນ້ອງເອີຍ. ແຕ່ສ່ວນຫຼາຍບໍ່ຄ່ອຍມີດອກ ໄປນຳຄົນເນາະ ມີແຕ່ເຄື່ອງ ແລ້ວກະເປັນເບາະໜັງພີ່ນ້ອງເອີຍ ມັນກະຊິດີຂຶ້ນມາໜ້ອຍໜຶ່ງເນາະ ຈາກຕົວເກົ່າ. ແລ້ວກະ FC ກະຖາມມາຫຼາຍອີກວ່າ ບ່າວຕຽງ ອັນ ປ້າ ອອກລົດເປັນລ້ານປາຍ ໄປຂີ່ບົກຂີ່ຕົມລຸຍປ່າລຸຍດອນນີ້ບໍ່ ວ່າຊັ້ນພີ່ນ້ອງເອີຍ. ກະອັນນີ້ກະຕ້ອງຍອມຮັບເນາະພີ່ນ້ອງເນາະ ເຖິງຊິລ້ານຫຼືບໍ່ລ້ານກະ ມັນເປັນງານຂອງເຮົາພີ່ນ້ອງເອີຍ ເຮົາກະຕ້ອງລຸຍເນາະພີ່ນ້ອງເນາະ. ເພາະວ່າເຮົາສາຍລຸຍ ຊິອອກມາລາຄາແພງສ່ຳໃດ ເຮົາກະຕ້ອງລຸຍຄືເກົ່າພີ່ນ້ອງເອີຍ ເພາະວ່າມັນເປັນງານຂອງເຮົາ ຫຼີກລ່ຽງບໍ່ໄດ້ເນາະ ໃຈມັກເທົ່ານັ້ນແຫຼະພີ່ນ້ອງເອີຍ. ຖ້າໃຈບໍ່ມັກນີ້ກະໄປບໍ່ໄດ້ ຄືຢ່າງ FC ວ່າຫັ້ນແຫຼະ ບາງຄົນກໍບໍ່ຊິຫຼາຍລົດບໍ່ວ່າຊັ້ນ ອອກລົດມາເປັນລ້ານປາຍ ແລ້ວພັດເອົາມາລຸຍຂີ້ຕົມຂີ້ໂຄນວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກໍຕ້ອງຍອມຮັບວ່າ ຖ້າຜູ້ໃດໃຈບໍ່ມັກນີ້ເຮັດບໍ່ໄດ້ພີ່ນ້ອງເອີຍເນາະ. ໃຈບໍ່ມັກນີ້ແມ່ນເຮັດບໍ່ໄດ້ ກະຕາມເພິ່ນວ່າຫັ້ນແຫຼະ ເງິນເພື່ອຊິຫາໄດ້ນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ ເອົາມາອອກລົດ ແລ້ວກໍມາລຸຍຂີ້ຕົມຂີ້ໂຄນເນາະ. ກໍບໍ່ເປັນຫຍັງດອກ ທັງຖາມວ່າບ່າວຕຽງ ແລ້ວກໍທີມງານນີ້ບໍ່ຄ່ອຍຊີຣຽສປານໃດພີ່ນ້ອງເອີຍ ຊີຣຽສແຕ່ວ່າຕອນມັນເພມັນຫັກ ເວລາມັນຫັກແລ້ວບໍ່ມີເງິນປ່ຽນເນາະ. ແຕ່ວ່າ ຮອຍຂີດຂ່ວດເລັກນ້ອຍນີ້ບໍ່ຊີຣຽສພີ່ນ້ອງເອີຍ ເພາະວ່າເຮົາກະ ຖ້າໃຜບໍ່ລົງມືເຮັດ ບໍ່ລົງມືທຳກະບໍ່ຮູ້ດອກພີ່ນ້ອງເອີຍ. ເຮົາໄປສຳຜັດຕົວຈິງແລ້ວກະ ຄວາມເສຍດາຍລົດເສຍດາຍລາງນີ້ ມັນຫາຍໄປເອງເນາະ. ເຮົາໄປເຫັນພີ່ນ້ອງຄົນທຸກຄົນຍາກ ຂາດແຄນ ບໍ່ມີເຂົ້າບໍ່ມີນ້ຳກິນພີ່ນ້ອງເອີຍ ມັນກະ ໂອ້ ຄວາມເສຍດາຍນີ້ບໍ່ມີແລ້ວແຫຼະພີ່ນ້ອງເນາະ. ມື້ນີ້ກະຕາສີພິບໜ້ອຍໜຶ່ງພີ່ນ້ອງເອີຍ ມັນແດດກາງເວັນເນາະ ກໍເລີຍມາຣີວິວໃຫ້ພີ່ໃຫ້ນ້ອງເບິ່ງເລີຍ. ຖ້າຊິຣີວິວຕອນແລງກໍຢ້ານບັດເຮົາໄປບຸກຂີ້ຕົມຂີ້ໂຄນອີກ ກໍເກົ່າຄືເກົ່າ ດຽວພີ່ນ້ອງບໍ່ເຫັນສະພາບຕອນໃໝ່ໆຫັ້ນນະພີ່ນ້ອງເອີຍ. ກໍເລີຍຢາກມາຣີວິວໃຫ້ເບິ່ງເນາະ ຕອນສະພາບມັນຍັງໃໝ່ໆແດ່ພີ່ນ້ອງເອີຍ. ກໍມີປະມານນີ້ເນາະພີ່ນ້ອງເນາະ ໂດຍລວມ ກະບໍ່ຮູ້ວ່າງາມຫຼືບໍ່ງາມ ຈັ່ງໃດກະພິຈາລະນາເບິ່ງເອົາເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ເຄື່ອງເຄີງມັນກະເກົ່າບໍ່ແຫຼະ ແປັບດຽວເນາະ ມີແຕ່ຂີ້ຕົມຂີ້ຜົງພີ່ນ້ອງເອີຍ ແປັບດຽວກໍໝຸ່ນໂອກໂລກ. ໂຕເນາະ ອອກລຸຍຕໍ່ພີ່ນ້ອງເອີຍ ລ້າງແລ້ວກໍອອກລຸຍຂີ້ຕົມຂີ້ໂຄນຕໍ່ອີກພີ່ນ້ອງເອີຍເນາະ. ກະບໍ່ໄດ້ຢູ່ດອກ ບໍ່ໄດ້ຢູ່ຈັກມື້ພີ່ນ້ອງເອີຍ ຫາກໍລົງມາແຕ່ເໜືອມື້ວານນີ້ເນາະ. ລົງມາແຕ່ແຈກເຄື່ອງຂອງພີ່ນ້ອງຢູ່ເມືອງນອງຫັ້ນແຫຼະ ກໍຊິລຸຍຕໍ່ອີກພີ່ນ້ອງເອີຍ. ຈັກຊິເຈີຫຍັງແດ່ກະບໍ່ເປັນຫຍັງເນາະ ພ້ອມລຸຍສະເໝີພີ່ນ້ອງເອີຍ. ແຕ່ວ່າມື້ນີ້ກະມີໂອກາດມາຣີວິວໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ. ສຳລັບຜູ້ທີ່ຍັງຄຳຖາມຄ້າງຄາໃຈຢູ່ ສຳລັບ FC ຢູ່ທາງຝັ່ງໄທກັບຫຼາຍພີ່ນ້ອງເອີຍ ເພາະວ່າຜູ້ເພິ່ນເຄີຍໃຊ້ລົດຢູ່ຝັ່ງໄທຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນບອກວ່າມັນ ວີຄອດນີ້ມັນມີແຕ່ເຄື່ອງ 3000 ໄດ໋ ບໍ່ຕຽງ ເຄື່ອງ 1900 ບໍ່ມີນະວ່າຊັ້ນເນາະ. ເຂົ້າໃຈຜິດຫຼືບໍ່ ບໍ່ຕຽງວ່າຊັ້ນນະ. ແຕ່ຈະບອກພີ່ນ້ອງວ່າຢູ່ທາງຝັ່ງລາວເຮົາມັນມີເນາະ ຈັກອັນວ່າເຄື່ອງ 1.9 ພໍ່ແມ່ພີ່ນ້ອງເອີຍ ມີໂຟວິວ ຫຼືວ່າໂຟວິນເນາະ ຫຼືວ່າ 4x4 ນັ້ນເອງ ມີແລ້ວພີ່ນ້ອງເອີຍ. ເຄື່ອງ 3000 ກໍມີ ເພິ່ນມີເຄື່ອງ 3000 ເຄື່ອງ 1900 ໃຫ້ເລືອກເນາະພີ່ນ້ອງເນາະ. 3000 ຊີຊີ ຫຼືວ່າ 1900 ຊີຊີ ພີ່ນ້ອງໃຫ້ເລືອກ. ບໍ່ຕຽງກໍຕ້ອງແນ່ນອນເນາະ ເລືອກເອົາ 1900 ລາຄາຖືກກວ່າ ແລ້ວກໍປະຢັດນ້ຳມັນກວ່າພີ່ນ້ອງເອີຍ ເພາະວ່າເຮົາສາຍລຸຍສາຍໄປຕະຫຼອດເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ເຮົາກໍຕ້ອງເອົາໂຕປະຢັດນ້ຳມັນທີ່ສຸດ ພໍ່ແມ່ພີ່ນ້ອງເອີຍ. ເອົ້າ ກໍມີປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາຣີວິວໃຫ້ພີ່ໃຫ້ນ້ອງເບິ່ງໃຫ້ ເພາະວ່າຄ່າວໆອີກຄືເກົ່າຫັ້ນແຫຼະ ໄປແບບສຸດລວດສຸດລວດພີ່ນ້ອງເອີຍ. ຖ້າຢາກເບິ່ງແບບເຈາະເລິກເຕັມລະບົບ ກໍຕ້ອງໄປເບິ່ງທາງອັນນ່າເຊວເພິ່ນຂາຍລົດເນາະ ຕາມອັນນ່າເພຈຕ່າງໆ ທີ່ເພິ່ນຣີວິວໄວ້ພີ່ນ້ອງເອີຍ ເພິ່ນກໍຊິເຈາະເລິກໃຫ້ເນາະ. ແຕ່ສຳລັບລົດຢູ່ຝັ່ງລາວນີ້ ມັນກໍຊິແພງແດ່ພີ່ນ້ອງເອີຍ ແພງກວ່າຝັ່ງໄທ ເພາະວ່າເພິ່ນບໍ່ໄດ້ເອົາມາປະກອບຄືຢູ່ຝັ່ງໄທເນາະ. ຢູ່ຝັ່ງໄທແຫຼະເພິ່ນນຳເປັນຊິ້ນສ່ວນເຂົ້າມາແລ້ວມາປະກອບ ມີໂຮງງານປະກອບຢູ່ຝັ່ງໄທພີ່ນ້ອງເອີຍ. ແຕ່ວ່າຢູ່ທາງຝັ່ງລາວເຮົານີ້ຍັງບໍ່ມີໂຮງງານປະກອບ ເພິ່ນນຳເຂົ້າມາເປັນຄັນເລີຍຈາກຍີ່ປຸ່ນພຸ້ນເນາະພີ່ນ້ອງເນາະ. ພາສີມັນກໍຊິແພງເປັນທຳມະດາພໍ່ແມ່ພີ່ນ້ອງເອີຍ. ແຕ່ຈັ່ງໃດເຮົາກໍດ້ວຍຄວາມທີ່ຢາກໄດ້ມາຮັບໃຊ້ພີ່ນ້ອງ ກໍຕ້ອງຊື້ແພງກັນເນາະພີ່ນ້ອງເນາະ. ເງິນບໍ່ພໍເຮົາກໍດາວເອົາພີ່ນ້ອງເອີຍ. ກໍໂອເຄແຫຼະພໍ່ແມ່ພີ່ນ້ອງ ສຳລັບມື້ນີ້ກໍພໍຫອມປາກຫອມຄໍເນາະ. ກໍຕ້ອງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ມື້ນີ້ບໍ່ຕຽງກໍໄດ້ມີໂອກາດມາຣີວິວໃຫ້ພີ່ໃຫ້ນ້ອງເບິ່ງອີກຄັ້ງໜຶ່ງພໍ່ແມ່ພີ່ນ້ອງເອີຍ. ກໍຂໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ສຳລັບມື້ນີ້ບໍ່ຕຽງຂໍກ່າວຄຳວ່າສຳບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ໄປຖ່າຍຄລິບຕໍ່ກ່ອນພີ່ນ້ອງເອີຍເນາະ. ໄປ ບາຍບາຍພີ່ນ້ອງ.